ໃນວັນທີ 11 ກໍລະກົດ 2026 ນີ້ ຢູ່ທີ່ສວນປະຕູໄຊ ນະຄອນຫຼວງວຽງຈັນ, ກະຊວງໂຍທາທິການ ແລະ ຂົນສົ່ງ ໄດ້ຈັດພິທີຍ່າງເພື່ອສຸຂະພາບ ເພື່ອເປັນການສະເຫຼີມສະຫຼອງວັນສ້າງຕັ້ງກະຊວງໂຍທາທິການ ແລະ ຂົນສົ່ງ ຄົບຮອບ 75 ປີ ແລະ ການໂຄສະນາຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນ ພາຍໃຕ້ຄຳຂວັນ ທັນສະໄໝ, ສັນຈອນປອດໄພ, ກ້າວໄປຢ່າງຍືນຍົງ. ໂດຍການເຂົ້າຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ໂດຍມີຮອງລັດຖະມົນຕີ, ບັນດາການນຳທຸກຂັ້ນ ທັງສູນກາງ ແລະ ອົງການປົກຄອງນະຄອນຫຼວງວຽງຈັນ, ພາກສ່ວນທີ່ກ່ຽວຂ້ອງ, ພາກທຸລະກິດ, ນັກຮຽນ, ນັກສຶກສາເຂົ້າຮ່ວມ. ທ່ານ ເຫຼັກໄຫຼ ສີວິໄລ ໄດ້ກ່າວວ່າ ໃນນາມຕາງໜ້າໃຫ້ແກ່ກະຊວງໂຍທາທິການ ແລະ ຂົນສົ່ງ ກໍຄືໃນນາມຄະນະກຳມະການແຫ່ງຊາດດ້ານຄວາມປອດໄພທາງຫຼວງ ຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ເຂົ້າຮ່ວມໃນກິດຈະກຳຂອງການຍ່າງເພື່ອສຸຂະພາບ ເພື່ອເປັນການສ້າງຂະບວນການໃນການຄຳນັບຮັບຕ້ອນ ແລະ ສະເຫຼີມສະຫຼອງວັນສ້າງຕັ້ງກະຊວງໂຍທາທິການ ແລະ ຂົນສົ່ງ ຄົບຮອບ 75 ປີ, ວັນທີ 13 ກໍລະກົດ 1951 ເຖິງ 13 ກໍລະກົດ 2026. ເຊິ່ງລັດຖະບານໄດ້ອອກດຳລັດຂອງນາຍົກລັດຖະມົນຕີສະບັບເລກທີ 175/ນຍ ລົງວັນທີ 4 ມິຖຸນາ 2026 ວ່າດ້ວຍການຮັບຮອງເອົາວັນສ້າງຕັ້ງກະຊວງໂຍທາທິການ ແລະ ຂົນສົ່ງ ໃນມື້ວັນທີ 13 ກໍລະກົດ ຂອງປີ 1951. ພ້ອມກັນນັ້ນກໍເພື່ອເປັນການສະເຫຼີມສະຫຼອງວັນດັ່ງກ່າວ ໄປພ້ອມໆກັບການຈັດກິດຈະກຳໃນການເຜີຍແຜ່ໂຄສະນາຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນ ພາຍໃຕ້ຄຳຂວັນ ທັນສະໄໝ, ສັນຈອນປອດໄພ, ກ້າວໄປຢ່າງຍືນຍົງ. ໃນແຕ່ລະປີ ອຸບັດຕິເຫດທາງຖະໜົນແມ່ນໄດ້ສ້າງຄວາມສູນເສຍຢ່າງມະຫາສານໃຫ້ແກ່ຊີວິດ, ຊັບສິນ ແລະ ຊັບພະຍາກອນມະນຸດຂອງຊາດເຮົາ. ຜ່ານການເກັບກຳຂໍ້ມູນ, ສາເຫດຕົ້ນຕໍທີ່ພາໃຫ້ເກີດມີຄວາມສູນເສຍແມ່ນມາຈາກການດື່ມສິ່ງມຶນເມົາແລ້ວຂັບຂີ່, ຂັບລົດດ້ວຍຄວາມໄວເກີນກຳນົດ. ການຈັດກິດຈະກຳໃນຄັ້ງນີ້ ຍັງໄດ້ຢັ້ງຢືນອີກເທື່ອໜຶ່ງວ່າ ເຖິງຄວາມເປັນຫ່ວງເປັນໃຍ ແລະ ຄວາມເອົາໃຈໃສ່, ຄວາມຮັບຜິດຊອບຂອງລັດຖະບານ ກໍຄືອົງການປົກຄອງທ້ອງຖິ່ນຕໍ່ກັບວຽກງານຄວາມປອດໄພທາງຫຼວງ ແລະ ເປັນເຈົ້າການໃນການຈັດຕັ້ງປະຕິບັດກົດໝາຍ.